ກາບສະບາຍດີເນາະ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ ພີ່ນ້ອງເອີຍ. ມື້ນີ້ຊິພາມາເບິ່ງບັນຍາກາດຝົນຕົກເນາະ ພີ່ນ້ອງເອີຍ. ຕອນນີ້ກະຢູ່ທາງບ້ານເຮົາກະຝົນກະໄດ້ຕົກ ພີ່ນ້ອງເອີຍ, ຕົກແຮງເຕີບເນາະ. ເບິ່ງພີ່ນ້ອງ ບັນຍາກາດຝົນຕົກ ຝົນຕົກຢູ່ບ້ານເຮົາເດີພີ່ນ້ອງ ມື້ນີ້ເນາະ. ຕົກແຮງເຕີບໄດ໋ພີ່ນ້ອງເອີຍ ມື້ນີ້ເນາະ. ຝົນກໍຖືວ່າແຮງເຕີບພີ່ນ້ອງເອີຍ. ເບິ່ງບັນຍາກາດຝົນຕົກຢູ່ບ້ານເຮົາພີ່ນ້ອງເອີຍ. ສຽງມັນອາດຊິບໍ່ຄົມຊັດປານໃດເດີພີ່ນ້ອງ ເພາະວ່າຕອນນີ້ຝົນຕົກເນາະ. ຫຼັງຄາເຮືອນມັນດັງແຮງພີ່ນ້ອງເອີຍ. ຫຼັງຄາເຮືອນເຮົາກໍສັງກະສີ. ອັນນີ້ເປັນພາບບັນຍາກາດຝົນຕົກເນາະ. ທີ່ເຮົາເຫັນຢູ່ຄືຕົ້ນໝາກມ່ວງພີ່ນ້ອງ. ດຽວຊູມເຂົ້າມາໃຫ້ເບິ່ງໃກ້ໆເນາະ. ຕົ້ນໝາກມ່ວງໂຕ້ນພີ່ນ້ອງເອີຍ, ຢູ່ໃນເຮືອນຂອງຂ້ອຍເອງນີ້ເນາະ. ຕົ້ນໝາກມ່ວງໂຕ້ນ ແລ້ວກໍໝາກມີ້ພີ່ນ້ອງ, ໝາກມີ້ກໍມີຢູ່ໃນເຮືອນເຮົາເນາະ. ບັນຍາກາດຝົນຕົກຢູ່ບ້ານເຮົາພີ່ນ້ອງ ມື້ນີ້ນະ. ຊ່ວງນີ້ກໍເປັນຊ່ວງເຂົ້າສູ່ລະດູການຜະລິດເຂົ້ານາປີແລ້ວໄດ໋ພີ່ນ້ອງເອີຍ. ຝົນກໍເລີ່ມຕົກແລ້ວເນາະ. ມື້ວານນີ້ກໍຕົກ ແຕ່ວ່າບໍ່ແຮງ, ມື້ນີ້ກໍຕົກອີກພີ່ນ້ອງເອີຍ. ເບິ່ງຊີ້ນະ ນ້ຳໄຫຼລາດທາງ. ໂອ້ຍ ຕົກແຮງພໍສົມຄວນພີ່ນ້ອງ ມື້ນີ້ເນາະ. ສຳລັບຜູ້ໃດຊິໄປກ້ານເອີ່ງນີ້ກໍຄັກແລ້ວພີ່ນ້ອງເອີຍ, ສຳລັບຄົນຊິໄປກ້ານເອີ່ງນີ້ເນາະ ເພາະວ່າຝົນຕົກມື້ນີ້. ເບິ່ງພີ່ນ້ອງ ບັນຍາກາດຝົນຕົກ. ໂອ້ ຕອນນີ້ຝົນກໍໄດ້ຕົກແລ້ວພີ່ນ້ອງ. ຕົ້ນບອນສີເຮົານີ້ເນາະ ປູກໄວ້ໂຊໜ້າເຮືອນພີ່ນ້ອງເອີຍ.